ສະຫວັດດີ ແລະ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນອີກແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍລົມແຮງ ລົມແຮງໆ ພໍ່ແມ່ພີ່ນ້ອງເນາະ ກໍບໍ່ຮູ້ວ່າຊິໄດ້ຍິນສຽງສາວນວນຫຼືບໍ່ ມື້ນີ້ກໍໄດ້. ກໍສາວນວນກໍມາຮອດມາເຖິງທີ່ບ້ານ ຖຽງນາຄຽງລໍ ພໍ່ແມ່ພີ່ນ້ອງເອີຍ. ໂອ້ຍເນາະ ເຕົານີ້ກໍບໍ່ໄດ້ເຮັດຊ້ຳຈັກນີ້ ເກິ່ງປຶງ ໃສ່ຖ່ານ ໃສ່ໄມ້ຊິດອກ. ໂອ້ຍ ລືມໄປ ໄດ້ສວນຜັກສວນຫຍ້າ. ໂອ້ຍ ຊິໄດ້ກິນຢູ່ບໍ່ນໍ ສັ່ງເດ້ນີ້ເນາະ ບໍ່ເຫັນຮອດລະເບ້ຍຊ້ຳ. ຕົ້ນກ້ວຍສອງຕົ້ນ ເຮົາກໍເອົາມາປູກບໍ່? ບໍ່ ພວກຈະຫອມຕວດໆ ຢູ່ ແມ່ນຫຍັງອັນນີ້ ຮະ? ໂອ້ ສາວລັດດາເອີຍ ເອົາໄປຍ່າງ ສາວລັດດາ. ຫຍັງນີ້? ຈັກແມ່ນຫຍັງອັນນີ້? ເປັດບໍ່? ຄືຫອມແທ້ ຊິແມ່ນ. ມາສອງຄົນກັບສາວລັດດາມື້ນີ້ກັນເນາະ. ເປັດບໍ່? ເປັດຕາຍຫຼືວ່າແນວໃດ? ເຈົ້າຂ້າເອົາບໍ່? ຕາຍ ຕາຍ. ເອົາ ສະບາຍດີ. ສະບາຍດີ. ເຢ ຜັກຫຍ້າຂ້າຫຸ່ນ ຄືບໍ່ພາກັນຂຸດກັນເຮັດນະ? ເອົ້າ ເລື່ອງ ຮະ? ຊິເຮັດ ມາຈັບສຽມໂລດ ຊິສັ່ງດຽວນີ້. ມາຊິເຮັດອັນນີ້ຍັງບໍ່ໄດ້ແລ້ວ. ຊິເຮັດຫຍັງ? ຊິເຮັດສວນຕໍ່ກະ ໂອ້ຍ ໄໝ້ແລ້ວ. ໂອ້ຍ ໄປໆໆ ໄປຊີ້ບອກດູ ໃສບ່ອນເຈົ້າເຮັດນະ. ມື້ນັ້ນຄືວ່າປູກຜັກຢູ່ມື້ນັ້ນ ຮະ? ບັດນີ້ຄືປູກຢູ່ນີ້ ບັດນີ້ມັນກຶ່ງປຶງແລ້ວບັດນີ້ນະ. ຕາໂຕ ບານຖິ້ມຊື່ໆ ແລ້ວໃນຜັກໃນຫຍ້າຊັ້ນນະ. ຫຶ? ເຈົ້າຕ້ອງຫາອັນແນວຂັງມັນແລ້ວ. ຂັງມີບ່ອນແນວຊິອັນນັ້ນນະ. ຍັງເຫຼືອຈັກໂຕເປັດນະ? ຍັງເຫຼືອສອງໂຕ. ຍັງເຫຼືອສອງໂຕ. ໂອ້ຍ ດີແລ້ວ ຂ້ອຍບໍ່ໄດ້ຊື້ພລາສຕິກອັນນັ້ນມາຊ້ຳມື້ນີ້ເນາະ. ເປັນຫຍັງອັນນີ້ ອ້າງອີງກໍຖືກໄຟໄໝ້ໄຟຫຍັງໄດ້ບັດນີ້. ຮະ? ຖິ້ມໄປໂຕທີບບາດນີ້. ໂອ້ຍ ຂີ້ຫຼໍ່ນີ້ເນາະ. ໃນຜັກໃນຫຍ້າຍັງຄືເກົ່າຢູ່ ຍັງຫຼາຍຄືເກົ່າ. ຍ້າຍມານອນນີ້ອີກບາດນີ້. ເຈົ້າເອົາຈັກສະຕິງຫຍັງອັນໄປຜ່າໄປຫຍັງນະ? ຜ່າໄມ້ຜ່າຕອກຫັ້ນແຫຼະ. ໂຕເຄື່ອງອັນນີ້ຍັງໃຊ້ໄດ້ດີຢູ່ບໍ່? ສີຂຽວຫັ້ນ ໄດ້ດີແລ້ວໂຕນີ້. ນີ້ ຖ້າໄດ້ຮອບສອງນີ້ຊິຮັກສາແນວໃດ ຈັກສະຕິງນີ້? ມາໃກ້ໆດູ ຮັກສາແນວໃດ? ຮັກສາກໍຄືຈັກໂຕນີ້ແຫຼະເນາະ. ຮະ? ບໍ່ໃຫ້ມັນເພອີກເດ້ມື້ນີ້ເດີ. ໂດຍ. ໂຕມັນເພຊິເຮັດແນວໃດ? ຊິແປງແຫຼະ. ຊິແປງ. ແມ່ນແຫຼະ. ໂຕໃໝ່ເອົາໄວ້ກ່ອນບໍ່? ເອົາໄວ້ ຖ້າແປງແບບເນາະ. ເປັນສາມເຄື່ອງແລ້ວເຈົ້າຫັ້ນແຫຼະ. ໄປຊິແປງນະ. ແປງມັນຊິໄດ້ຢູ່ບໍ່? ກໍລອງເບິ່ງເນາະ. ຍັງບໍ່ໄດ້ດອກໂຕນີ້. ໄດ້ສັງໂສສີນີ້ມາແຕ່ເຮືອນຫົວນີ້ນະ. ແມ່ນແຫຼະ. ອັນທີ່ຫຼາຍໆເດ້ ສະເອົາເມືອໄວ້ເດ້. ເອົາເມືອໄວ້ແລ້ວ ໄປ ມາບັດນີ້ໃຫ້ມັນໄດ້ອັນນັ້ນເດີ ໄມ້ຕອກອີ່ຫຍັງຊິເຮັດອັນນີ້ກໍໄດ້. ນ້ຳມັນຊື້ມາເປັນແສນໄດ້ແລ້ວຫະ. ໄມ້ເສົາຫັ້ນບໍ່ຕ້ອງຊື້ກໍໄດ້ຫັ້ນ ເອົາໄດ້ແລ້ວເສົາ ຕັດໄມ້ຢູ່ຫັ້ນວ່າຊິເຮັດຖານເຮັດເສົາຊະງາມ ຫຼືວ່າໄປຊື້ເອົາສອງຕົ້ນຫັ້ນເດ້. ຕົ້ນເທົ່າໃດນ້ອຍ ໆ? ບໍ່ໄດ້ຊື້ຂອງເອງນະ. ຂອງເຈົ້າເອງ? ແມ່ນແຫຼະ. ບໍ່ໄດ້ຊື້ລະຫວາ? ແມ່ນແຫຼະ. ອີຕັນໄມ້ຫຍັງສະ ມີຫ້າຕົ້ນນະ ໄມ້ຫຍັງ ໄມ້ຫ້າເສົາ? ໄມ້ແປ້ນ ໄມ້ເຮັດ ໄມ້ແປ້ນ ເຮັດໄມ້ເຊັນນັ້ນ. ເຈົ້າຊື້ໄດ້ເລີຍ? ບໍ່ແຫຼະ. ຈັກໄດ້ລະຄຸມລາຄາມັນນະ? ຍັງແຫຼະ. ໄປຖາມເຂົາຢາກໄດ້ເງິນລະ ແບບນັ້ນຫັ້ນນະ ຍາກກວ່ານັ້ນແຫຼະ. ຖາມແລ້ວກໍໄປຖາມເບິ່ງວ່າລາຄາເທົ່າໃດແຫຼະ. ອ້າວ ຈັກໄອ້ວ່ານີ້. ຮະ? ແລ້ວຈັກອີກ ເຫັນບໍ່? ເຮັດໃໝ່ເປັນຈັກ. ສະບາຍດີ. ສະບາຍດີລະ ສະບາຍດີ. ສະບາຍດີ. ໂອ້ຍ ສົ້ງກໍບໍ່ນຸ່ງ ນຸ່ງສົ້ງແມ່. ໂອ້ຍ ຊິເຮັດຫຍັງມື້ນີ້? ມື້ນີ້ ອະນາໄມເຕົາຫັ້ນແຫຼະ. ຮະ? ອະນາໄມເຕົາ ເຕົາຫັ້ນແຫຼະ. ເອົາຕຸກນ້ຳມັນ ນະ ຕັດໄມ້ເອົາເຕົານ້ອຍກໍ ສະບາຍດີ. ມາແຕ່ໃສ? ມາແຕ່ຖຽງພຸ້ນ. ມາແຕ່ຖຽງພຸ້ນ. ໂອ້ ເນາະເຈົ້າ ໄປຫາຫຼິ້ນບໍ່? ໂດຍ. ບໍ່ມີວຽກເນາະ. ທີ່ໄດ້ຜັກຫຍ້າຄາຫຸ່ນຄືບໍ່ພາກັນປູກ? ຮະ? ປູກຫຍັງບໍ່ມີ ບໍ່ມີນ້ຳ ໄດ້ໃຜເຮັດນ້ຳສ້າງເພບັດເນາະ? ໃຜເປັນຄົນໂຍມສູບ? ຂ້ອຍນັ້ນແຫຼະ. ໂອ້ຍ ເຈົ້າໄດ້ໃຊ້ວິສັງກໍບໍ່ພໍເພິ່ງ ເຮັດຜັກເຮັດຫຍັງເລີຍເນາະ. ໄມ້ກໍບໍ່ມີ. ໄມ້ຫຍັງ? ມາເຮັດຮົ້ວແຫຼະ ພໍດີເໝາະສົມເນາະ. ໄມ້ນ້ອຍໆນີ້ແນວນີ້ບໍ່ມີ ກໍບໍ່ມີ. ຄືວ່າອຶດແທ້ ຄືຢູ່ໂຄກຢູ່. ຢູ່ໂຄກກໍຂອງເຂົາເນາະ. ນາໃຜນາມັນ. ວ່າເຂົາຊິມາໃຫ້ໜ້ອຍ ຂໍນຳເອື້ອຍນຳນ້ອງບໍ່ໄດ້ຕິ? ຂໍ ໃຜຊິໃຫ້ຫຼາຍເອີຍ. ໃຊ່ ອັນນະບ່າວເຈົ້າເດ້? ໃຜເປັນຜູ້ລະບ່າວ? ເປັນຈ່ອຍຫັ້ນບໍ່? ແມ່ນແຫຼະ. ເອີ້ນລາວມານີ້. ພຸ້ນ ຢູ່ບ້ານພຸ້ນ. ເອົາ ຢູ່ບ້ານ. ແມ່ນແຫຼະ. ຈະຖາມເລື່ອງໄມ້ຈັງໄພນີ້. ອັນນັ້ນນະບ່າວຕົວນີ້ຫັ້ນ. ເມືອບ້ານພຸ້ນ. ບໍ່ຢູ່ບໍ່? ບໍ່ຢູ່. ເປັນຈັ່ງໃດລາວບໍ່ໃຫ້ໄມ້ຈັງໄພນະ? ໃຜປູກຫະ? ຂ້ອຍປູກບໍ່ຍາກເນາະຕົວນັ້ນຫະ. ອ້າວ ບໍ່ຍາກ ເຈົ້າຄືບໍ່ເຮັດຫຍັງ? ຂ້ອຍປູກແລ້ວສອງຕົ້ນຫັ້ນເດ້. ຮະ? ຂ້ອຍປູກແລ້ວສອງອັນຫະ. ມັນສອງອັນ ມັນບໍ່ແມ່ນໄມ້ຈັງໄພນີ້ ຄືວ່າເນາະ ທາງຜູ້ໃຫຍ່ເພິ່ນແນະນຳມານີ້ ໃຫ້ເຈົ້ານີ້ຊື້ນຳເພິ່ນ ຫຼືວ່າຂໍນຳເພິ່ນ ເອົາມາເຮັດຕຽງເຮັດຫຍັງ ພາລູກພາເຕົ້ານອນຫັ້ນແຫຼະ. ບໍ່ ຕຽງນີ້ລະໃຫ້ພາປະ ໄມ້ແປ້ນແລ້ວລະວ່າ. ໄມ້ແປ້ນ ແຕ່ວ່າຄືວ່າຊ່າງຂ້ອຍວ່າເປັນໄມ້ຈັງໄພ. ໄມ້ແປ້ນແລ້ວລູກວ່າໄມ້ອັນນັ້ນຫັ້ນນະ ໃຫ້ພາເປັນໄມ້ແປ້ນເລີຍລະວ່າ. ເອົາ ແລ້ວແຕ່ເຈົ້າຊະ ຂ້ອຍກໍຊິນຳບໍ່ຖືກແລ້ວ ຂ້ອຍກໍເລີຍ. ລາວບອກເອື້ອຍກໍໄດ້ໜຶ່ງ ບອກຂ້ອຍກໍໄດ້ໜຶ່ງ ວ່າທຳ. ເປັນຫຍັງໄອກະລຸກກະເດຍ ເປັນຫວັດບໍ່? ແມ່ນແຫຼະ. ເອົາ ມື້ນີ້ກໍຄືມີອັນວ່າສອງທີນີ້ຫ້າປຸກເດີນີ້ເດີ. ແຕ່ນ້ຳມັນນີ້ນະ 100,000 ນີ້ ນ້ຳມັນເຄື່ອງ ນ້ຳມັນຈັກນີ້. ແຕ່ນີ້ຈັກສະຕິງໃໝ່ ທີແລກເພິ່ນກໍວ່າຊິສົ່ງອຸປະກອນເຄື່ອງອັນນັ້ນມາໃຫ້ ຊື້ເຄື່ອງອະໄຫຼ່ ແຕ່ມື້ນີ້ເພິ່ນຊື້ມາໃຫ້ເບິດເລີຍ. ໂອ້ ຂ້ອຍວ່າໜ້າຈະນັ້ນ ຖ້າມັນແປງໄດ້ນີ້ໃຫ້ໃຜອັນຜ່າສາມເຄື່ອງຄົນຜູ້ດຽວ. ອີ່ຫຍັງກໍຄືຮັກສາດີໆເດີ ມື້ນີ້ນະ ຮັກສາບໍ່ດີເອງ. ໂດຍ. ບໍ່ຮັກສາແບບບໍ່ຮ່ຳໄຮ ທີ່ເພິ່ນມອບໝາຍເງິນຄຳ ເພິ່ນຊື້ມາໃຫ້ແລ້ວ ມີຄຸນມີຄ່າທັງນັ້ນ ແຕ່ຊຸມເຈົ້າກໍບໍ່ຮັກສາເອງ. ກໍຕ້ອງພັກຜ່ອນມັນ ຕ້ອງກວດເບິ່ງລີນເບິ່ງຫຍັງ ເບິ່ງເຄື່ອງ ນ້ຳມັນນີ້ ສອງທີນີ້ມັນຕ້ອງຫຼໍ່ລ້ຽງເຄື່ອງຈັກຢູ່ແລ້ວ ຖ້າເຮົາບໍ່ໃສ່ມັນກໍເສັດໂລດແຫຼະ. ມີສະໝຸດການຮຽນເດີ ໃຫ້ໄກ່ພ້າຫົວໜຶ່ງເດີ ປ.1 ເພາະວ່າມັນຄະນິດສາດມັນຫົວດຽວ ມັນກໍອ່ານນັ້ນຮູ້ຢູ່ ມີແຕ່ເລກຄືກັນເບິດ ສອງຫົວ. ໃຫ້ເຈົ້າປັນກັນເດີ. ໂດຍ. ກັບໄກ່ພ້າ ໄກ່ພ້າບໍ່ຢູ່ແລ້ວຫວາ? ບໍ່ ໄກ່ພ້າໄປສົ່ງເຂົ້າພໍ່. ສົ່ງເຂົ້າພໍ່. ໂດຍ. ພໍ່ເຮັດຫຍັງ? ຕັດໄມ້. ຕັດໄມ້. ໂດຍ. ຕັດໄມ້ເຂົ້າເຕົາບໍ່? ຕັດໄມ້ຮັບຈ້າງ ຮັບຈ້າງ. ເອົ້າ ພໍເປັນແລ້ວບໍ່ໜັງສືບັດນີ້ນະ? ມາ ເປັນຢູ່. ເພິ່ນຢາກຟັງເຈົ້າເວົ້າໄດ໋ ມື້ນີ້ທົດສອບໄດ໋ມື້ນີ້ເດີ. ເວົ້າເບິ່ງດູ ຈັກຢູ່ບໍ່? ອາທິດນີ້ມັນມີຈັກມື້? ເຈັດ. ເຈັດມື້. ມີວັນຫຍັງແດ່? ຫື? ມັນມີວັນຫຍັງແດ່ ຈັ່ງໄດ້ຮອດເຈັດມື້? ເອົ້າ ໄລ່ລະວັນ ໄລ່ໜຶ່ງ ເຈັດມື້. ກໍໄລ່ໄປເລີຍ. ຮະ? ວັນຈັນ ວັນຄານ ວັນພຸດ ວັນພະຫັດ ວັນສຸກ ວັນເສົາ ມີຫຍັງອີກ ວັນອາທິດ. ຖືວ່າໄດ້ເນາະ. ໂດຍ. ໂອ້ ເລີ່ມເກັ່ງແລ້ວຊັ້ນນະ. ເດືອນໜຶ່ງມີຈັກມື້ຊະບັດນີ້? ເດືອນໜຶ່ງເລີຍ. ຮະ? ມີຈັກມື້? ຂ້ອຍຊິມາສອບເຈົ້າຮອບສອງເດີ ຂ້ອຍວ່າຢູ່. ອາທິດໜຶ່ງມີເຈັດມື້ເນາະ ກໍໄລ່ເບິ່ງ. ໄລ່ເບິ່ງເດ້. ເດືອນໜຶ່ງນະ ສິ້ນເດືອນນະ ມັນມີຈັກມື້ຈັກວັນ? ສອງອາທິດ ເທົ່າໃດ ສອງອາທິດ? ອ້າວ ບໍ່ ເຈັດ ເຈັດ ເທົ່າໃດ? ເຈັດບວກເຈັດເທົ່າໃດ? ເຈັດບວກເຈັດເປັນເທົ່າໃດບາດ? 14. 14 ບວກ 14 ເປັນເທົ່າໃດບາດ? 14 ເປັນ ອ້າວ ນັ້ນ ນີ້ແຫຼະ ເວົ້າຖາມໃນຫົວນີ້ ເວົ້າຢູ່ ຂ້ອຍຊິມາທົດສອບເຈົ້າອີກເດີ ຂ້ອຍຍັງເວົ້າຢູ່. 28. ຫື? ແມ່ນບໍ່? 28. 28 ບໍ່ 28 ເດ້ຫະ. ຮູ້ແລ້ວບາດ ວ່າຫຍອກກັນ. ແລ້ວກໍຕ້ອງ ມັນມີຈັກອາທິດ? ມັນມີສາມອາທິດຕິ ຕໍ່ເດືອນເນາະ ສີ່ອາທິດບໍ່? ສີ່ອາທິດປາຍ. ຮອດບໍ່? ສີ່ອາທິດແລ້ວ. 30 31 ບາງເທື່ອກໍເນາະ ບາງເທື່ອກໍ ເທື່ອກໍ 28 ເທື່ອກໍ 30 ແບບຊີ້ ມັນກໍຕ້ອງເບິ່ງວ່ານັ້ນ. ໄປຮຽນຄູບໍ່ໄດ້ສອນບໍ່ຊະ? ບໍ່. ໃສສະທິດທາງຕາເວັນຕົກ ທາງໃດ? ເລະມານັ່ງເສງດັງນີ້ລະ. ທາງໃດ? ທາງນີ້. ເຈົ້າກໍເວົ້າວ່າທາງໃຕ້ ທິດທາງຕາເວັນຕົກ. ທິດທາງຕາເວັນຂຶ້ນທາງໃດ? ທາງເໜືອ. ເຈົ້າເວົ້າທາງເໜືອ. ທາງເໜືອ. ຈັ່ງຊີ້ຊິບໍ່ຮູ້ປານໃດ ຕ້ອງຮຽນຮູ້ຕາມພາສາລາວເດ້ ເຈົ້າກໍໄດ້ຄົບເບິດເລີຍ ຍັງບໍ່ເປັນປານໃດເນາະ. ແປວ່າສອງຕົ້ນໄມ້ນີ້ເປັນຂອງເຈົ້າບໍ່? ແມ່ນແຫຼະ. ແລ້ວບາດນີ້ອັນໄມ້ຫ້າຕົ້ນຫັ້ນເດ້ຊະ? ຫາຂໍຊື້ແຫຼະ ແບບຊື້ ຫາຂໍແບບໄດ້ເງິນ ຢາກຊື້ແລ້ວໃຫ້ເຂົາໂລດແບບນັ້ນໄດ້ ແບບວ່າເຮັດໜີ້ບໍ່ໄດ້. ປະມານເທົ່າໃດບໍ່? ເຮັດໄມ້ແປ້ນ ເຮັດໄມ້ນັ້ນໃຫຍ່ແຫຼະ ເຮັດໄມ້ແປ້ນ. 250,000 ພໍໄດ້ເນາະ. ລອງເບິ່ງກ່ອນ ປະມານ 100,000 ຫຼືວ່າ 150,000 ແຕ່ວ່າໄດ້ ຊິເອົາໄປເທົ່າໃດກ່ອນ? ປະມານ 150,000. ເອົາປະມານ 150,000. ສາມຕົ້ນ. ເອົາສາມຕົ້ນກ່ອນບໍ່? ແມ່ນແຫຼະ. ຢ້ານບໍ່ໄດ້ໄມ້ ຫຼືວ່າແນວໃດ? ຢ້ານບໍ່ໄດ້ໄມ້ຫັ້ນແຫຼະ. ບາງເທື່ອເອົາມາຜ່າກ່ອນເນາະ. ແມ່ນແຫຼະ ເອົາມາຜ່າກ່ອນ ຢ້ານເຂົາວ່າແພງເດ້. ບາງເທື່ອກໍເຂົາເຫັນໄມ້ໃຫຍ່ກໍເວົ້າລາຄາແນວໃໝ່ອີກ. ໂອ້ຍ ຍິງນຸ່ນນີ້ຊິໄດ້ຕິບໄດ້ຕັບຢູ່ບໍ່ນີ້ ເວົ້າທີ່ການຮຽນກໍບໍ່ຈົບນີ້ນະ ຮະ ຊິໄດ້ຕິບໄດ້ຕັບຢູ່ບໍ່? ໄດ້ ການຮຽນກໍບໍ່ນັ້ນນີ້ ບໍ່ຄືບໜ້າ. ເປັນຫຍັງແດ່ສາ ຮຽນໜັງສືນະ? ເປັນບໍ່ ກ ໄກ່ ຮະ ເປັນຫຍັງ ເປັນຫຍັງແດ່? ອ່ານເປັນຢູ່ບໍ່? ເປັນຢູ່. ເປັນຢູ່. ປີ ແຕ່ຜູ້ໃດອັນຊື່ຫຍັງສາມາມື້ນັ້ນນະ ນັ່ງຢູ່ນະ? ນາງອ້ອຍ. ອ້ອຍບໍ່? ເອີ ຄືເອື້ອຍຖາມຊື່ຢູ່ເນາະ ລືມຊື່ລາວ ຊື່ອ້ອຍເນາະ. ອາຍຸຈັກປີນັ້ນນະ? ປະມານ 10 ປີ. 10 ປີ ຫຼືວ່າ 9 ປີ ປະມານ 9 ປີ 10 ປີເນາະ ບາງຄົນນີ້. ເອີ ລາວກໍຢາກຮຽນຢູ່ບໍ່? ໂອ້ຍ ລາວກໍເມືອຮຽນເດ້ ພາຍ ລາວເມືອຮຽນເດ້ ພາຍຖົງໃຫຍ່ແບບນີ້ລະພາຍ ຖົງໃຫຍ່ແບບສີແດງນີ້. ແມ່ນແຫຼະ. ເອີ ເອົາ ຢາກນອນຊະບໍ່ນະ ຄືໄຫ້ແທ້ນະ. ຫັ້ນໆໆ ກິນນົມບໍ່? ເອົ້າ ເຮີ້ຍ ເວີຍເນາະ ເອົ້າ ບໍ່ແມ່ນນີ້ ເອົ້າ ເອົາແມ່ຊະເຈົ້າ ຂ້ອຍບໍ່ເຫັນນຳເຈົ້າເດ້. ໂອ້ ລາວເຂົ້າໂຮງຮຽນຢູ່ນະ ຫາກໍລົງນີ້ບໍ່? ລາວເຫັນຈຸນີ້ ເຮົາເດ້ ແຕ່ບາງເທື່ອອັນນີ້ບໍ່ ເຮົາເຫັນຈຸນີ້ເຂົ້າໄດ້ ປວດຢາກລົງບັດນີ້ ບໍ່ມີໝູ່ຍ່າງນຳ. ລາວໃນສວນ ມື້ຊົງເຂົານີ້ລາວຮຽນເລີຍ. ເອີ ແກພາພັດລາວນອນຢູ່ເຮືອນ ແກພາເນາະ ມີຄົນນອນຢູ່ເຮືອນ. ໂອ້ຍ ແບບຜູ້ນີ້ບໍ່ຫັນອອກຜູ້ດຽວ ຊວນລາວໄປສົ່ງນຳ ສົ່ງນຳ ແຕ່ລາວກໍຮຽນນຳ. ມີບໍ່ປຸ້ມມິກຊໍ ຖົງໄທ ບໍ່ມີເດ້ເນາະ. ບໍ່ມີລະວະ. ຮະ ບໍ່ມີລະວະ. ເອີ ບໍ່ ຖາມນ້ອງນີ້ກໍຮູ້ຈັກແລ້ວ ໄປນຳກັນເລີຍ. ດິນດຳນີ້ກໍບໍ່ໄດ້ຊື້ເດີ ຄິງດອກເດີ ມັນບໍ່ມີ ໄປຫາເລາະມານຳທາງ ຖາມສອງສາມຮ້ານ ບໍ່ມີ. ຮ້ານໜຶ່ງນັ້ນ ທີແລກນັ້ນ ລາວວ່າບໍ່ໄດ້ສູບປ່ຽນນ້ຳມັນເຄື່ອງ ບໍ່ມີ. ປົກກະຕິຊິເອົາຮ້ານນັ້ນເດມາໃຫ້ເຈົ້າ ຢູ່ບ່ອນອັນເກ້ງກອກ. ມາອີກຮ້ານບ່ອນເກ້ງກອກ ຮ້ານບ່ອນກັບເຂົ້າຫັ້ນກະ ລາວກໍວ່າເຂົາມາເໝົາເອົາເບິດແລ້ວ ລາວວ່າບໍ່ມີ. ໂດຍ ແມ່ນແຫຼະ ຄືຂາຍດີແທ້ຫວາ ບໍ່ມີ. ມາຮ້ານທາງນີ້ກະບໍ່ມີ ຮ້ານໝ່ອງຕະແລວຕະລາວນີ້. ປົກກະຕິຊື້ໃສຊະ? ຊື້ຢູ່ຕະແລວຫັ້ນແຫຼະ. ຮ້ານ ກໍຊື້ຢູ່ບ້ານນັ້ນແຫຼະ. ລາວວ່າເຂົາມາເໝົາເອົາເບິດ ລາວວ່າ. ແມ່ນແຫຼະ ຢ້ານຢູ່ບ້ານນີ້ມາເໝົາເອົາ. ເຂົາເໝົາມາຂາຍຍ່ອຍອີກເນາະ. ແມ່ນແຫຼະ ຂາຍຍ່ອຍ. ແມ່ນ ເດັດລະ 10,000 ພຸ້ນ. ແມ່ນ ຊື້ຢູ່ຫັ້ນເຕັມເດັດ ເຕັມກະຕຸກອັນນັ້ນ. ຊື້ຢູ່ນີ້ບໍ່ເຕັມຈັງ ກໍຕຸກອັນນີ້ແຫຼະ 10,000 ຄືກັນ ເຂົາໄລ່ໃຫ້ ຕຸກອັນນີ້ 10,000 ຢູ່ຫັ້ນນະ. ຕຸກນ້ຳມັນເຄື່ອງ 10,000 ຄືກັນ ຈັກລິດບໍ່ລິດບໍ່ຮອດບໍ່ຮູ້. ກໍດີໄປຊື້ຢູ່ບ້ານເຂົາເລີຍ ເຂົາວ່າຮອດ ເຕັມແລ້ວ ເຂົາວ່າ ຕົວນີ້ເຕັມແລ້ວ ຊື້ຢູ່ບ້ານ ເຫຼືອພຸ້ນ. ບໍ່ ໂຕເປໆຫັ້ນເດ້ ເປັນສີແດງຫັ້ນ ນ້ຳມັນເຄື່ອງລົດຈັກເດ້. ໂອ້ ຕົວນັ້ນຫັ້ນບໍ່? ກະຕຸກໃຫຍ່ກວ່ານີ້ ບໍ່ແມ່ນ 2 ທີ 2 ທີມັນກໍນ້ອຍເດ້. ເຂົາວ່າຮອດລິດ ລິດລະ 10,000 ແລ້ວແຫຼະ ທົດສອບບໍ່ໄດ້ແລ້ວ ຍັງນົ້ນນີ້ເນາະ ໄກ່ຟ້າເຂົາບໍ່ຢູ່. ຈັກໜ້ອຍກໍເຂົ້າມາ. ໂອ້ຍ ຍັງເຫິງ ເອື້ອຍກໍຊິໄປໜ້າ. ເປັນໃດຄິງລໍ ດີໃຈບໍ່ ບັດນີ້ໄດ້ເຄື່ອງຈັກໃໝ່? ດີໃຈແລ້ວ ດີໃຈຫຼາຍໆແລ້ວ. ວ້າຍ ຮັກສາໄດ້ດີໄດ໋ບັດນີ້ເດີ. ໂດຍ ຄືເວົ້າຫັ້ນແຫຼະ ເຄື່ອງມັນມາຫຼາຍເຄື່ອງແລ້ວນຳເຈົ້າຫາ ໂດຍ ສອງສາມເຄື່ອງຕໍ່ຄົນໜຶ່ງໃຊ້ເດ້. ໂດຍ. ຜູ້ບໍ່ມີກໍຍັງບໍ່ມີເນາະ. ໂດຍ. ກໍໃຫ້ຂໍຂອບຄຸນທາງຜູ້ໃຫຍ່ເພິ່ນເດີ. ໂດຍ ຂອບຄຸນຜູ້ໃຫຍ່ໃຈດີໝົດສູ່ຜູ້ສູ່ຄົນ ຂໍຂອບຄຸນຜູ້ໃຫຍ່ທີ່ຊື້ຈັກສະຕິນໃຫ້ຄອບຄົວຂອງຄິງລໍ ກໍຂໍໃຫ້ຜູ້ໃຫຍ່ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ສາທຸ. ດຽວບັດນີ້ພະຍາຍາມກັນວ່າຊິໄປປູກຜັກປູກຝັງ ກໍຍັງບໍ່ໄດ້ເຮັດຫຍັງເລີຍ. ໂດຍ. ໂອ້ຍ ເຮັດແນວໃດໃຫ້ໄດ້ຜັກໄດ້ຫຍ້າກັນຫຼາຍບໍ່ຫຼາຍ. ມີແຕ່ວ່າເລື່ອງໄມ້ນີ້ເອົາໄປກ່ອນ ອັນນ່າ 150,000 ເດີ. ໂດຍ ໂດຍ. ໃຫ້ເຈົ້າໄປຫາເບິ່ງ ມັນໃຫຍ່ມັນນ້ອຍສ່ຳໃດ. ໂດຍ. ມັນພໍໄດ້ບໍ່? ໂດຍ. ເອົາ ແລ້ວລອງມາຜ່າເບິ່ງ ຊິໄດ້ຈັກເສັ້ນ. ໂດຍ. ຈັກອັນ ເອົາໄປກ່ອນ 150,000 ເນາະ. ໂດຍ. 150,000 ເນາະ. ໂດຍ. ເອົາໄວ້ຊື້ນ້ຳມັນ. ຊື້ນ້ຳມັນອີກ. ຊື້ນ້ຳມັນເຮັດເຕົາຖ່ານ ຜ້າໄມ້ເດ້ ຜ້າໄມ້ເຮັດຕຽງ. 200,000. ແມ່ນແຫຼະ ແມ່ນບໍ່? ແມ່ນແຫຼະ. ເອົາ 200,000. ໂດຍ. ໃຫ້ມັນເຫັນຜົນງານເດີເຈົ້າເດີ ໃຫ້ມັນສຳເລັດເດີ. ໂດຍ ໂດຍ. ບໍ່ແມ່ນວ່າເອົາໄປແລ້ວບໍ່ເຮັດບໍ່ຫຍັງບໍ່ໄດ້ເດ້ ມາຄາວໜ້າຕ້ອງໄດ້ເຫັນເດີ. ໂດຍ ໂດຍ. ໃຫ້ເພິ່ນເຫັນຜົນງານຂອງເຈົ້າເຮັດແດ່. ໂດຍ ໂດຍ. ມື້ນີ້ມື້ອື່ນນີ້ເນາະ ພາແລ້ວມື້ອື່ນ ໄມ້ຍັງເຫຼືອເດ້ ໄມ້ຕອນນັ້ນເດ້. ກໍຊິໃຫ້ຍິງນຸ່ນເດີ 30,000 ເດີ ເອົາໄວ້ໃຫ້ເຈົ້າໃຊ້ເດີ. ເອົາ ກັບເວລາຮຽນໜັງສືນະ ໃຫ້ຫັດຮຽນເກັ່ງໆແດ່ເດີ ບັດໜ້າເດີ. ໂດຍ. ມີຖາມຫຍັງມີແຕ່ຫົວ ຫົວບໍ່ໄດ້ເດ້ເດີ. ໃຫ້ມັນຮູ້ຈັກການຮຽນເຈົ້າ. ໄປຮຽນກໍ ໂອ້ ບໍ່ຢາກ ບໍ່ຢາກຍ່າງ ບໍ່ກ້າຍ່າງເມືອຍ່າງອອກຜູ້ດຽວ. ບໍ່ກ້າຜູ້ດຽວ ບາງທີກໍພາກັນນອນນາ ບາງທີກໍນອນເຮືອນ. ຢ້ານຫຍັງນະ? ຢ້ານໃນປ່າ. ເອົາ ໂອເຄ ທາງເອື້ອຍຊິກັບກ່ອນເດີ ບັດນີ້ເດີ ເດີນຸ່ນເດີ. ເອົາ ສະບາຍດີ. ສະບາຍດີ ສະບາຍດີ. ອັນນັ້ນເດີ ດິນດຳ ເຈົ້າໄປຊື້ນຳບ້ານເດີ. ມັນບໍ່ມີແລ້ວກໍຊື້ນຳບ້ານກໍໄດ້ 20,000 ເດີ ເອົາ 2 ລິດກ່ອນກໍໄດ້. ໂອເຄ ພໍ່ແມ່ພີ່ນ້ອງເນາະ ສາວນວນກໍໄດ້ມາມອບເຄື່ອງຈັກໃຫ້ທາງຄິງລໍຄືເກົ່າ ພໍ່ແມ່ພີ່ນ້ອງ. ກໍທາງຜູ້ໃຫຍ່ເພິ່ນກໍຊິເອົາແຕ່ເຄື່ອງອາໄຫຼ່ມາໃຫ້ເນາະ ແຕ່ທີແລກກໍ ບັດນີ້ເພິ່ນຕັດສິນໃຈຊື້ເຄື່ອງໃໝ່ມາໃຫ້ເລີຍ ພໍ່ແມ່ພີ່ນ້ອງເນາະ. ໂດຍ ກໍດີມົກດີໃຈນຳເພິ່ນອີກ ພໍ່ແມ່ພີ່ນ້ອງ ກໍທີ່ວ່າໄດ້ເຄື່ອງອີກເນາະ ກໍຖືວ່າສອງສາມເຄື່ອງຄາແລ້ວທາງຄິງລໍເນາະ. ໂດຍ ກໍເຮັດໜ້າທີ່ຂອງເພິ່ນໄປຕໍ່ເນາະ. ໂດຍ ສຳລັບຄລິບນີ້ກໍ ທາງນ້ອງກໍຕ້ອງຂໍຂອບຄຸນທາງຜູ້ໃຫຍ່ເພິ່ນເນາະ ເພິ່ນກໍສະໜັບສະໜູນເຂົ້າມາເລື້ອຍໆ ພໍ່ແມ່ພີ່ນ້ອງເນາະ. ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ບໍ່ເຈັບບໍ່ໄຂ້ເນາະ ພໍ່ແມ່ພີ່ນ້ອງເນາະ ສຸຂະພາບຮ່າງກາຍແຂງແຮງ ແຂງແຮງເນາະ ເປັນຮົ່ມໂພຮົ່ມໄຮໃຫ້ລູກໃຫ້ຫຼານ ເບິ່ງແຍງລູກຫຼານຕະຫຼອດເນາະ ສາທຸ ພໍ່ແມ່ພີ່ນ້ອງເອີຍ. ໃນໜ້າທີ່ການງານຂອງເພິ່ນ ກໍຂໍໃຫ້ເພິ່ນຈະເລີນຮຸ່ງເຮືອງເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ອ້າວ ສຳລັບຄລິບນີ້ກໍສາວນວນກໍຊິໄດ້ອຳລາພາຈາກທຸກໆຄົນໄປກ່ອນ ພໍ່ແມ່ພີ່ນ້ອງ ໄວ້ພໍ້ສາວນວນຄລິບໜ້າ ຂໍກ່າວຄຳວ່າສະບາຍດີ.